ຕອນນີ້ເຮົາຍ່າງກະຮອດບໍລິເວນ ເຮົາເຫັນກະປູ. ນີ້ແຫຼະໜໍ່ໄມ້ທີ່ເຮົາຫັກມາໄດ້. ຕອນນີ້ເຮົາກະຍ່າງຮອດ. ກາບສະບາຍດີເບິດສູ່ຄູ່ສູ່ຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍູ. ສຳລັບວັນນີ້ຂ້ອຍກະໄດ້ພານ້ອງແຍກນີ້ໄປຢາມກັບດັກທີ່ຂ້ອຍໃສ່ມື້ວານນີ້. ຕອນມາຢາມນີ້ນ້ອງແຍກກະໄດ້ມານຳເນາະ. ໂອເຄ ມີແຕ່ທຸກຄົນສາມາດຕິດຕາມການຢາມກັບດັກຂອງເຮົາໃນວັນນີ້ວ່າຊິໝານຫຼືບໍ່, ມີແຕ່ທຸກຄົນສາມາດເບິ່ງນຳກັນໄດ້. ເຮົາມາຢາມນີ້ບໍ່ຮູ້ວ່າຊິໝານຫຼືບໍ່. ເຮົາຍ່າງໄປຕອນນີ້ກະໃກ້ຮອດຫ້ວຍແລ້ວ, ຫ້ວຍທີ່ເຮົາໃສ່ກັບດັກມື້ວານ. ເຮົາຈະໄປຢາມຕາມຫ້ວຍນ້ອຍນີ້ກ່ອນ. ຢູ່ນີ້ນີ້ເຮົາໃສ່ມີແຕ່ສາມຫຼັງ. ມື້ວານນີ້ເຮົາໃສ່ຫ້ວຍໂຕນີ້ເປັນຫຼັງທີ່ສຸດທ້າຍ ເພາະວ່າເຮົາໃສ່ແຕ່ລຸ່ມຂຶ້ນເທິງ, ແຕ່ວ່າບັດເຮົາມາຢາມນີ້ແມ່ນເຮົາຢາມແຕ່ເທິງລົງລຸ່ມອີກ. ມີແຕ່ເຮົາຊິຢາມເລີຍ ວ່າຊິໝານຫຼືບໍ່. ຫຼັງທຳອິດຢູ່ນີ້ ບໍ່ຖືກ, ແຕ່ເຮົາຊິຢາມຕໍ່ເລີຍ. ຢູ່ນີ້ຫຼັງໜຶ່ງອີກ, ໄປເບິ່ງເລີຍ. ໂອ້ ຢູ່ນີ້ກໍບໍ່ຖືກຮະ, ແຕ່ເຮົາຊິຢາມຕໍ່ເລີຍ. ເຮົາຊິຂຶ້ນໄປເບິ່ງຫຼັງສຸດທ້າຍຢູ່ເທິງ ຢູ່ສຳລັບຫ້ວຍນ້ອຍອັນນີ້. ຫຼັງສຸດທ້າຍອັນນີ້ກໍບໍ່ຖືກ. ໂອ້ຍ ເມື່ອຍຊື່ໆ ເຮົາໃສ່ ຢ້ານບໍ່ໄດ້ໂຟໂຕ້, ແຕ່ວ່າເຮົາຊິໄປຢາມກ່ອນ ຢາມໃຫ້ມັນເບິດ. ຕອນນີ້ເຮົາກໍໄດ້ອອກຈາກຫ້ວຍນ້ອຍແລ້ວນີ້. ຫ້ວຍໂຕນີ້ເຮົາຢາມກັບດັກກໍບໍ່ໄດ້, ມີແຕ່ເຮົາຊິໄປຢາມເບິ່ງນີ້ອີກ ກັບທີ່ເຮົາໃສ່ຕາມທາງເກົ່າ. ໂອເຄ ມີແຕ່ເຮົາຊິໄປເລີຍເນາະ. ມື້ວານນີ້ຂ້ອຍໄປໃສ່ນີ້ຝົນຕົກ. ນ້ອງແຍກນີ້ບໍ່ຮູ້ ຫຼັງທຳອິດນີ້ ແຕ່ບໍ່ຖືກ. ຫຼັງທຳອິດກໍບໍ່ຖືກ, ມີແຕ່ເຮົາຊິຢາມຕໍ່ເລີຍ. ເຮົາຢາມກັບຫຼັງທີສອງກໍບໍ່ຖືກ. ນີ້ ໂອ້ ສົງໄສບໍ່ໄດ້ແລ້ວ. ຕອນນີ້ກະລວມທັງໝົດນີ້ ເຮົາຢາມໄດ້ນີ້ເຈັດຫຼັງແລ້ວ ພີ່ນ້ອງເອີຍ, ແຕ່ວ່າຍັງບໍ່ຖືກໂຟໂຕ້. ເຫຼືອອີກ 12 ຫຼັງ, ບໍ່ຮູ້ວ່າຊິຖືກຫຼືບໍ່ນີ້, ແຕ່ຢາມໃຫ້ມັນເບິດກ່ອນ. ນີ້ ອັນນີ້ກໍຄືຫຼັງບ່ອນທີ່ເຮົາຕັດເອົາແມງດວງມື້ວານນີ້. ມີແຕ່ເຮົາຊິເຂົ້າໄປເບິ່ງເລີຍ. ໂອ້ ເຮົາບໍ່ຕ້ອງເຂົ້າໃກ້ກໍໄດ້ຫັ້ນ ເຫັນແລ້ວບໍ່ຖືກ. ໂອ້ຍ ໂອ້ຍ ເຮົາຢາມນີ້ໄດ້ເກົ້າຫຼັງແລ້ວ ແຕ່ວ່າບໍ່ທັນໄດ້ໂຟໂຕ້. ຮະ ຢູ່ຫັ້ນຫຼັງໜຶ່ງກໍບໍ່ຖືກ. ໂອ້ ໝົດຄວາມຫວັງແລ້ວອັນນີ້. ຕອນນີ້ເຮົາຢາມກໍຮອດບໍລິເວນປ່າໄມ້ໄຜ່ ແຕ່ວ່າເຮົາກໍຍັງບໍ່ທັນໄດ້. ໂອ້ຍ ສົງໄສບໍ່ໄດ້ແລ້ວນະ. ເຫຼືອແຕ່ສີ່ຫຼັງ. ໂອ້ຍ ບໍ່ໄດ້ແລ້ວນີ້ ບໍ່ໄດ້ໂຟໂຕ້ແລ້ວຕາມເບິ່ງ. ນີ້ ໂອ້ ບໍ່ຖືກ ໂອ້ ບໍ່ໄດ້ແລ້ວນີ້ ນີ້ ຕົວນີ້ກໍບໍ່ຖືກ ລັງທີ 18 ແລ້ວຕົວນີ້ ມີແຕ່ເຮົາຈະມາເບິ່ງລັງສຸດທ້າຍ ນີ້ ລັງສຸດທ້າຍ ເຮົາຈະມາເບິ່ງເລີຍ. ເຮົາຢາມກັບດັກກໍບໍ່ໄດ້ນະ ໂອ້ຍ ມີແຕ່ເຮົາຊິລົງຫ້ວຍເລີຍ ເຮົາຍ່າງເມືອຕາມຫ້ວຍນີ້ແຫຼະ ເກັບຜັກຕາມຫ້ວຍ. ເຮົາໃສ່ກັບດັກໜູກໍບໍ່ໄດ້ພໍໂຕ ມີແຕ່ເຮົາຊິລົງຫ້ວຍ ແລ້ວກໍໄປຫາແມງດ້ວງ. ໂອ້ ໃສ່ກັບວັນນີ້ນີ້ບໍ່ໄດ້ເນາະ ເຮົາມາຢາມ ມື້ວານນີ້ເຮົາໃສ່ ມື້ນີ້ເຮົາມາຢາມກໍບໍ່ໄດ້ພໍໂຕ ມີແຕ່ເຮົາຊິຂ້າມໄປເບື້ອງພຸ້ນແຫຼະ ໄປຫາແມງດ້ວງ. ຟາກເບື້ອງນີ້ນີ້ເຂົາຫາແລ້ວ ໜ້າຈະບໍ່ໄດ້ແລ້ວ. ຟາກເບື້ອງນີ້ໄມ້ໄຜ່ ມັນແຕ່ໄມ້ໄຜ່ນ້ອຍໆ ໜໍ່ໄມ້ກໍບໍ່ຄ່ອຍມີ ມີແຕ່ເຮົາຊິຂຶ້ນເທິງເລີຍ. ເຮົາເຫັນແລ້ວຮະ ສອງລຳ ໂຕມັນເຈາະຫີນ ມີແຕ່ເຮົາຊິລົງໄປຕັດເລີຍ. ລຳໂຕນີ້ນີ້ບາງທີມັນບໍ່ຢູ່ກໍມີ ແຕ່ສຳລັບລຳໂຕຢູ່ລຸ່ມມີແນ່ນອນໂຕນັ້ນ ເພາະວ່າຍັງໃໝ່ຢູ່. ມີແຕ່ເຮົາຊິຕັດໂຕນີ້ກ່ອນ. ນີ້ບໍ່ມີ. ໂອ້ ບໍ່ມີ ມີແຕ່ຊິໄປຕັດຢູ່ລຸ່ມອີກ. ມາລອງຕັດໂຕນີ້ເລີຍ ຢ້ານໂຕນີ້ມັນອອກຄືກັນ ເພາະວ່າມັນກິນຢູ່. ໂອ້ ມັນອອກແລ້ວພີ່ນ້ອງເອີຍ ມີແຕ່ໄປຫາໂຕໃໝ່ອີກ. ເຂົາເຫັນແລ້ວ ຈະໄປຕັດອີກ. ມີແຕ່ຊິຕັດເບິ່ງເລີຍ. ໂອ້ ໂອ້ ຢ້ານມັນອອກແລ້ວ. ໂອ້ ຍັງ ພີ່ນ້ອງເອີຍ. ນີ້ໆ ເຫັນບໍ່? ໂອ້ ໂຕນີ້ມັນຍັງຢູ່ ມີແຕ່ເຮົາຊິຈັບເອົາເລີຍ. ໂອ້ ເຮົາຍັດໃສ່ກະບັງນີ້ ເຮົາຕັດໄວ້ລຽບຮ້ອຍ. ມີແຕ່ໂຕອ້ວນໆເລີຍພີ່ນ້ອງເອີຍ. ຕອນນີ້ເຮົາກະໄດ້ອອກແຕ່ປ່າໄມ້ໄຜ່ແລ້ວ ຍ່າງໄປຕາມຫ້ວຍນີ້ແຫຼະ ເກັບຜັກກູດ ຫຼືວ່າຜັກຊະນິດອື່ນທີ່ເຮົາກິນໄດ້. ເຮົາເຫັນກະປູ ແຕ່ວ່າເຮົາບໍ່ຈັບ ກະປູມັນຍັງນ້ອຍ ປ່ອຍໃຫ້ມັນໄປກ່ອນ. ເຮົາຫາແມງດວງກະໄດ້ຢູ່ ແຕ່ບໍ່ຫຼາຍປານໃດ. ນ້ອງແຍກນີ້ຫາເກັບເອົາຜັກກູດ ເພາະວ່າໜູເຮົາກໍບໍ່ໄດ້ ມີແຕ່ເຮົາຊິເກັບຜັກນີ້ແຫຼະ ເອົາມາເຮັດອາຫານທ່ຽງຢູ່ບ້ານ ເພາະວ່າຜັກກະຍັງບໍ່ທັນມີ ເຮົາຍັງບໍ່ທັນໄດ້ເຮັດສວນ. ກໍເລີຍເອົາຜັກກູດນີ້ແຫຼະ ເຮົາເຂົ້າປ່າແລ້ວ ກໍຕ້ອງໄດ້ເອົາວັດຖຸປ່າມາເຮັດຂອງກິນ. ເຮົາຈະຫາໜໍ່ໄມ້ຢູ່ນີ້ແຫຼະ ນີ້ ໜໍ່ໄມ້ຊະນິດນີ້ນີ້ກິນດິບກໍໄດ້ຄືກັນ ບໍ່ຂົມ. ບໍ່ຮູ້ວ່າເຂົາເອີ້ນໜໍ່ໄມ້ອີ່ຫຍັງອັນນີ້ ນີ້ເຮົາຊິຫັກເອົາເລີຍ ເຮົາກິນດິບກໍໄດ້ຄືກັນ. ເຮົາຊິເລາະເບິ່ງເລີຍ. ໂອ້ ໂຕນີ້ນີ້ມັນສູງແລ້ວໜໍ່ນີ້ ໂຕມັນປົ່ງໃໝ່ນີ້ບໍ່ມີ. ນີ້ ນັ້ນ ມີແຕ່ໂຕສູງໆເບິດ. ນີ້ແຫຼະໜໍ່ໄມ້ທີ່ເຮົາຫັກມາໄດ້ ມີແຕ່ເຮົາຊິຍັດໃສ່ກະຖົງເລີຍ. ໃນກະບັງນີ້ແມ່ນແມງດວງ ເຮົາບໍ່ໄດ້ໜູນີ້ ຈຳເປັນຕ້ອງໄດ້ຫາຜັກ ຫຼືວ່າໜໍ່ໄມ້ນີ້ແຫຼະ ນີ້ ເກັບຜັກຫັກໜໍ່ຕາມຫ້ວຍ. ມີແຕ່ເຮົາຊິລ້າງກ່ອນ ແລ້ວຈຶ່ງຄ່ອຍຍັດໃສ່ກະຖົງ. ໜໍ່ໄມ້ນີ້ເຮົາລ້າງສຳເລັດລຽບຮ້ອຍ ມີແຕ່ເຮົາຊິຍັດໃສ່ກະຖົງ ແລະ ຊິເມືອເກັບຜັກກູດຕາມແຄມຫ້ວຍນີ້ແຫຼະ ຈົນຮອດບ່ອນຫ້ວຍນ້ອຍໆ ວັງຢານີ້ ເຮົາຈຶ່ງຄ່ອຍຍ່າງເມືອ. ຕອນນີ້ກໍເວລາ 10 ໂມງປາຍແລ້ວ. ຕອນນີ້ເຮົາກະຍ່າງຮອດແຍກແລ້ວນະ ແຍກທາງເມືອຫ້ວຍນ້ອຍຫັ້ນ ຫ້ວຍນ້ອຍແມ່ນຢູ່ເທິງ ແຕ່ເຮົາຊິຍ່າງເມືອເລີຍ ເພາະວ່າຕອນນີ້ກໍເວລາ 11 ໂມງປາຍແລ້ວ. ເຮົາຍ່າງຕາມແຄມຫ້ວຍກະໄດ້ເກັບຜັກຫັກໜໍ່ແຫຼະ ເພາະວ່າເຮົາບໍ່ໄດ້ໂຕໜູ. ຖ້າເຮົາຊິເມືອຊື່ໆກະບໍ່ມີຂອງກິນ ກະເລີຍຈຳເປັນຕ້ອງໄດ້ຫາຜັກເອົາເມືອບ້ານ. ນີ້ ນີ້ກະຮອດທາງແລ້ວ. ນ້ອງແຍກນີ້ຍ່າງເມືອໄປກ່ອນແລ້ວ ລາວວ່າຫິວເຂົ້າ ເພາະວ່າເຂົ້າເຮົາກໍບໍ່ໄດ້ຖື. ເຮົາມາຢາມນີ້ ຄິດວ່າໜູຖືກັບດັກນີ້ ເຮົາກະມາຢາມບໍ່ດົນດອກ. ອັນນີ້ນີ້ເຮົາເລາະຫາຜັກໜໍ່ໄມ້ຕາມແຄມຫ້ວຍ ກໍເລີຍໃຊ້ເວລາດົນແດ່ ແລະມີແຕ່ເຮົາຍ່າງເມືອເລີຍ. ນີ້ແຫຼະຜົນງານທີ່ເຮົາຫາໃນວັນນີ້ ແມງດວງ ມີແຕ່ໂຕອ້ວນໆເລີຍ. ໜໍ່ໄມ້ ໜໍ່ໄມ້ຊະນິດນີ້ນີ້ກິນດິບກໍໄດ້ ບໍ່ຂົມ. ຜັກກູດນີ້ ເຮົາຫາໄດ້ໃນຕອນເຊົ້າວັນນີ້ ມີແຕ່ສ່ຳນີ້ແຫຼະ.